ກໍກ່າວຄຳທັກທາຍສະບາຍດີເນາະ. ໃນຕອນນີ້ທ່ານຜູ້ຊົມກຳລັງຢູ່ກັບຊ່ອງແຊມ Channel ເນາະ. ກໍຂໍໂທດຂໍອະໄພເນາະ ນຳ FC ຫຼາຍໆເນາະ. ກໍຊ່ວງນີ້ກໍຍາມກຽມປູກເນາະ ທຳການຜະລິດເນາະ ປູກເຂົ້າເນາະ ກໍເລີຍວ່າບໍ່ໄດ້ເຮັດຄລິບລົງເນາະ ກໍບໍ່ໄດ້ຫຼິ້ນໂທລະສັບນັ້ນເນາະ. FC ຄອມເມັນມາກໍຍັງບໍ່ທັນໄດ້ຕອບເນາະ. ກໍມື້ນີ້ຊິມາຣີວິວ ອັນນ່າ ເຫຼົ້າເນາະ. ຕົວນີ້ແມ່ນເຫຼົ້າ ເຫຼົ້າໄທເນາະ ເອົາມາແຕ່ໄທພຸ້ນເນາະ. ດຽວມັນບໍ່ແຈ້ງເນາະ ມືດແດ່ໜຶ່ງ ແສງບໍ່ພໍ. ກະຕົວນີ້ນີ້ ຄວາມໃຫຍ່ມັນກໍຢູ່ທີ່ 18 ມິນເນາະ 18 ມິນ. ຕົວນີ້ນະ ຮູໃນກໍອາດຈະແມ່ນ ຮູໃນນີ້ ຮູໃນ 8 ມິນເນາະ. ກໍມື້ນີ້ກໍມາອັບເດດໜ້ອຍໜຶ່ງເນາະ. ກະເຫຼົ້າ ແລ້ວກໍ ຊິມາແນະນຳໜ້ອຍໜຶ່ງເນາະ ຊິມາແນະນຳເລື່ອງຖ້າ FC ເນາະ ທີ່ວ່າຖ້າຄອຍບໍ່ໄດ້ຫັ້ນນະ ກໍຊິແນະນຳເຮັດຕົວນີ້ເນາະ. ແລ້ວແມ່ນໃຊ້ອັນນ່າ ແຜ່ນໜາໆນີ້ເນາະ ກໍຄື ຕອນທຳອິດນີ້ແມ່ນໃຊ້ຕົວບາງປາດກ່ອນເນາະ ແລ້ວກໍໃຊ້ຕົວນີ້ຄ່ອຍໆເຈຍເນາະ ຄ່ອຍໆເຈຍ. ກໍ FC ເນາະ ທີ່ວ່າຕິດຕາມແລ້ວກໍສັ່ງນຳຂ້າພະເຈົ້າເນາະ ກໍກຳລັງຊິເຮັດແລ້ວເນາະ. ຕົວນີ້ແມ່ນຕຽມແລ້ວເນາະ ຕົວນີ້ແມ່ນຢາກບາງໜ້ອຍໜຶ່ງເນາະ ແຕ່ກໍສ່ຳນີ້ກໍໂອເຄລະ. ມັນກ້ອງບໍ່ໂຟກັສເນາະ ກໍຄືຄວາມໃຫຍ່ມັນນະ ຄວາມໃຫຍ່ມັນຢູ່ທີ່ 26 ມິນເນາະ. ແຕ່ຕົວນີ້ນີ້ຮູໃນມັນນີ້ ຮູໃນມັນຢູ່ທີ່ 19 ມິນເນາະ 19 ມິນ. ແລ້ວກໍບາງອັນລະແມ່ນ ບາງອັນແມ່ນນ້ອຍ ນ້ອຍເນາະ ຮູໃນມັນນະ ບໍ່ຮອດ 19 ມິນເນາະ. ຕົວນີ້ແມ່ນຕຽມມາສອງອັນແລ້ວເນາະ. ຕົວນີ້ແມ່ນປາດແລ້ວເນາະ ແຕ່ຍັງບໍ່ໄດ້ເກັບລາຍລະອຽດເນາະ. ຕົວນີ້ແມ່ນ ເວລາເຮັດສູນມັນເນາະ ມັນຈະບໍ່ຊື່ຕົວນີ້ເນາະ ຊື່ຕົວນີ້ແມ່ນຄ່ອນຂ້າງທີ່ຈະບໍ່ຄ່ອຍຢາກນັ້ນເນາະ ບໍ່ຢາກຄັກປານໃດເນາະ ກໍເລີຍໃສ່ໃຫ້ມັນອອກມາທາງຂວາໜ້ອຍໜຶ່ງເນາະ ເວລາເຮົາດຶງກະສອບ ທາງກະສອບມັນອອກງ່າຍເນາະ. ຕົວນີ້ແມ່ນຍັງຫາກະປາດເນາະ ປາດເນາະ ຍັງບໍ່ໄດ້ເກັບລາຍລະອຽດ ແລ້ວກໍຍັງບໍ່ໄດ້ປາດຕົວນີ້ເນາະ ປາດຕົວນີ້ໃຫ້ມັນເຈີດເນາະ ຍັງບໍ່ໄດ້ປາດ. ຝາກ FC ເນາະ ຕິດຕາມເນາະ ຕິດຕາມໃຫ້ແດ່ເນາະ. ກໍຂອບໃຈ FC ຫຼາຍໆເນາະ ທີ່ ອັນນ່າ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ຂ້າພະເຈົ້າເນາະ. ກໍຢາກເຮັດຄລິບລົງ ຢາກອັບເດດເນາະ ຜົນງານຢູ່ ແຕ່ວ່າຄາວຽກ ວຽກທຳການຜະລິດນີ້ເນາະ ກໍເລີຍວ່າຈະເລີ່ມແລ້ວເນາະ ຊິເລີ່ມແລ້ວ. ແລ້ວກ່ຽວກັບຖອດປ່ອງເນາະ ຕົວນີ້ແມ່ນ ຍັງບໍ່ໄດ້ຊື້ເຄື່ອງກຶ່ງຫັ້ນເຮັດມາເນາະ ກໍເລີຍບໍ່ຄ່ອຍຢາກງາມປານໃດເນາະ. ວິທີການໃສ່ກໍເນາະ ໂຕນີ້ນີ້ຊິປ່ຽນເນາະ ຂ້າພະເຈົ້າວ່າຊິປ່ຽນໂຕກົ້ນມັນນະເປັນແບບດຶງເນາະ. ໂຕນີ້ມັນບໍ່ຢາກຄັກປານໃດເນາະ. ໂຕນີ້ແມ່ນລະບົບຖອດປອກເນາະ ກໍຄືນີ້ເລີຍເນາະ. ແນ່ ຈັ່ງຊີ້ເນາະ. ໂຕນີ້ແມ່ນເວລາຢາກເອົາອອກແມ່ນຫັນໂຕນີ້ເນາະ ຫັນໂຕນີ້ອອກເລີຍ. ບາງເທື່ອເນາະ ຂ້າພະເຈົ້າຊິໃສ່ເນາະ FC ສົນໃຈກໍທັກມາເນາະ. ໂຕນີ້ນີ້ ຢູ່ທີ່ ຕອນນັ້ນ ດຽວນີ້ມີແຕ່ອັນດຽວເນາະ. ຖ້າສົນໃຈກໍທັກມາໄດ້ເນາະ. ໂຕນີ້ແມ່ນລາວໄທເນາະ ລາວຈີນລະແມ່ນລຳນອກມັນນະໃຫຍ່ເນາະ ໃຫຍ່ແລ້ວກໍໜາເນາະ ແຕ່ວ່າບໍ່ຢາກແຂງເນາະ ບໍ່ຢາກແຂງສູ້ນີ້ໄດ້ເນາະ ສູ້ຂອງໄທໄດ້ເນາະ. ໂຕນີ້ແມ່ນລະບົບຖອດປອກເນາະ. ດຽວຊິເອົາລູກເລື່ອນໃຫ້ອອກໃຫ້ເບິ່ງເນາະ. ນີ້ ມັນຈະປະມານນີ້ເນາະ. ໂຕນີ້ແມ່ນຂ້າພະເຈົ້າເຮັດມາ ຕອນນັ້ນບໍ່ມີເຄື່ອງກຶ່ງເນາະ ມັນເຮັດໃຊ້ຫີນເຈຍກຶ່ງນີ້ ມັນດາດເນາະ ມັນກໍເລີຍບໍ່ຢາກຄັກປານໃດເນາະ ກໍເລີຍເອົາໄວ້ເກັບເປັນບົດຮຽນເນາະ. ໄກ່ກໍປະມານນີ້ເນາະ ຍັງບໍ່ໄດ້ໃສ່ອັນນັ້ນເນາະ. ກໍມັນມີຮ່ອງເນາະ ຄ່ອຍໆບິດ ຄ່ອຍໆນັ້ນເນາະ. ນີ້ມັນຈະເຂົ້າໄປແລ້ວ ແລ້ວກໍເກາະໄກ່ໜ້ອຍໜຶ່ງເນາະ. ນີ້ມັນຈະດັນເຂົ້າແລ້ວເນາະ. ນີ້ ເວລາລັນໄກ່ມັນກໍປະມານນີ້ເນາະ. ໂຕນີ້ມັນບໍ່ຢາກງາມປານໃດເນາະ. ດຽວຈະພັດທະນາເນາະ ພັດທະນາໃຫ້ມັນງາມກວ່ານີ້ເນາະ. ຈະເຮັດແບບດຶງກົ້ນເນາະ ຝາກຕິດຕາມພ້ອມເນາະ ໂຕນີ້. ສ່ວນຖ້າວ່າຈະເຮັດເນາະ ແນະນຳໜ້ອຍໜຶ່ງເນາະ FC ທີ່ສັ່ງໄປຫັ້ນນະ ຖ້າຊິໃສ່ເລົານີ້ແມ່ນຕ້ອງຫາເນາະ ບູດບໍ່ແມ່ນຫຍັງຫັ້ນນະ ໃສ່ນີ້ເນາະ ແລ້ວກໍໃສ່ ແລ້ວກໍເຊື່ອມເລີຍເນາະ ຈະປະມານນີ້ເນາະ. ໂຕນີ້ແມ່ນເລົາເບີ 2 ເນາະ ເລົາເບີ 2 ຮູໃນ 8 ມິນເນາະ. ເຫຼັກກໍເກຣດດີເດ້ເນາະ. ແລ້ວກໍຢາກຝາກໜ້ອຍໜຶ່ງເນາະ ຖ້າ FC ເນາະ ທ່ານໃດເນາະ ທີ່ວ່າມີເຫຼັກທີ່ວ່າເປັນຫົກຫຼ່ຽມຫັ້ນນະ ຫົກຫຼ່ຽມ ແລ້ວກໍຮູໃນມັນ ອັນນ່າ ຈະມີຂະໜາດຕ່າງກັນເນາະ ບາງເທື່ອກໍອາດຈະບໍ່ຮອດ 6 ມິນເນາະ ອັນນັ້ນມັນຢູ່ແຖວໆຫຼວງພະບາງບໍ ຢູ່ແຖວວຽງຫັ້ນນະ ເຂົາເຮັດເສັ້ນທາງລົດໄຟຫັ້ນນະ ມັນເປັນ ເຂົາເອີ້ນເປັນດອກສະຫວານ ດອກເຈາະນີ້ນະ. FC ທ່ານໃດມີນີ້ ທັກຫາເລີຍເນາະ ຈະມີ ຊິຂາຍກໍໄດ້ເນາະ ຫຼືວ່າຊິແລກປ່ຽນກັນກໍໄດ້ເນາະ. ນີ້ເນາະ ນີ້ມັນອຸປະກອນນີ້ ຂໍໂທດເນາະທີ່ບໍ່ມີຕັງເນາະ. ຝາກ FC ພ້ອມເນາະ ດຽວຊິວ່າ ຈະເຮັດເປັນ ຈະເປີດ ຈະເຮັດບ່ອນໜຶ່ງເນາະ ເອົາໄວ້ສຳລັບງານປະດິດ ງານ DIY ຕ່າງໆເນາະ. ກໍຂອບອົກຂອບໃຈຫຼາຍໆເນາະ ທີ່ທຸກທ່ານໃຫ້ກຳລັງໃຈເນາະ. ເວົ້າຍັງບໍ່ຈົບເທື່ອເນາະ ແລ້ວກໍວ່າແຊກຂຶ້ນມາໜ້ອຍໜຶ່ງນະ ອັນນີ້ເນາະ. ເວົ້າບໍ່ຈົບເລື່ອງແຕ່ກີ້ ອັນເຫຼັກຫົກຫຼ່ຽມຫັ້ນນະ ຖ້າວ່າມີຜູ້ໃດມີປອຍກໍທັກຫາໄດ້ເນາະ ທີ່ເບີ 555 ເນາະ ຫ້າສາມໂຕ ແລ້ວກໍ 09631 ນີ້ ດຽວຈະຂຶ້ນເບີແອັບໃຫ້ເນາະ ທັກມາຫາເນາະ. ແລ້ວກໍຖ້າມີນີ້ຝາກໃຫ້ເລີຍເນາະ ດຽວຈະຂາຍບໍ່ຫັ້ນນະ ຫຼືວ່າຝາກມາແລ້ວຊິເຮັດເປັນຊຸດລູກເຮືອນນີ້ໃຫ້ກໍໄດ້ເນາະ ຄົນກັນເອງເນາະ ຫຼືວ່າແລກປ່ຽນກັນເນາະ. ກໍຖ້າມີຫຍັງທີ່ວ່າເວົ້າແລ້ວມັນບໍ່ເຂົ້າຫູເນາະ ເວົ້າຜິດເວົ້ານັ້ນເນາະ ກໍຂາດຕົກບົກຜ່ອງ ຂໍອະໄພເນາະ ມັນສັບທ້ອງຖິ່ນເນາະ ກໍເລີຍເວົ້າຕາມມີຕາມເກີດເນາະ ເຄີຍຮູ້ເຄີຍໄດ້ຍິນເຂົາເວົ້າແນວໃດກໍເວົ້າແນວນັ້ນເນາະ. ກໍມີແຕ່ແນວນີ້ເນາະ ຝາກຕິດຕາມເນາະ ເວົ້າແລ້ວເວົ້າອີກເນາະ ທາງຊ່ອງແຊມແຊນແນວເນາະ ກໍດຽວຈະລັງສັນຜົນງານເນາະ ຂຶ້ນມາໃຫ້ທຸກທ່ານຕິດຕາມ ໄດ້ເບິ່ງໄດ້ຊົມເນາະ. ຖ້າສົນໃຈກໍເວົ້າອີກເລື່ອງໜຶ່ງເນາະ ໃຈກໍດຽວຈະແບ່ງປັນໃຫ້ເນາະ FC ທີ່ສົນໃຈຫັ້ນນະ.